ວາລະທີສີ່ ພິຈາລະນາຮັບຮອງການຈ່າຍເງິນປັນຜົນຈາກຜົນການດຳເນີນທຸລະກິດປະຈຳປີ 2025. ອີງຕາມກົດລະບຽບບໍລິສັດ ມີນະໂຍບາຍໃນການແບ່ງປັນເງິນປັນຜົນໃນອັດຕາສ່ວນບໍ່ຫຼຸດ 50 ສ່ວນຮ້ອຍຂອງກຳໄລສຸດທິ ພາຍຫຼັງຫັກສ້າງເປັນຄັງສຳຮອງຕາມລະບຽບການ ແລະ ຄັງສຳຮອງອື່ນໆ ຖ້າມີໃນແຕ່ລະປີ. ເຊິ່ງການແບ່ງເງິນປັນຜົນຈະຂຶ້ນຢູ່ກັບສະພາບເສດຖະກິດ ແລະ ແຜນການລົງທຶນຕ່າງໆໃນອະນາຄົດ. ສະເໜີກອງປະຊຸມຜູ້ຖືຫຸ້ນພິຈາລະນາ ແລະ ຮັບຮອງການຈ່າຍເງິນປັນຜົນຈາກການດຳເນີນທຸລະກິດຂອງບໍລິສັດປະຈຳປີ 2025 ໃຫ້ແກ່ຜູ້ຖືຫຸ້ນທີ່ມີລາຍຊື່ຢູ່ໃນປຶ້ມບັນຊີຜູ້ຖືຫຸ້ນທີ່ປິດໃນວັນທີ 30 ເມສາ 2026 ໃນອັດຕາຫຸ້ນລະ 50 ກີບ, ລວມເປັນເງິນປັນຜົນຈ່າຍທັງໝົດ 83.97 ຕື້ກີບ. ມີການປັບປຸງຕົວເລກຄືນ ເນື່ອງຈາກເບື້ອງຕົ້ນໄດ້ຄິດໄລ່ເປັນຕົວເລກລວມ ແລະ ເປັນການຄຳນວນເອົາອັດຕາປັນຜົນຕໍ່ຫຸ້ນມາເປັນຕົວຄູນຈຳນວນຫຸ້ນທັງໝົດແທນ ແລະ ກຳນົດຈ່າຍເງິນປັນຜົນໃນວັນທີ 29 ພຶດສະພາ 2026. ສະພາບໍລິຫານໄດ້ພິຈາລະນາລະອຽດແລ້ວ ເຫັນດີໃຫ້ຜູ້ຖືຫຸ້ນພິຈາລະນາຮັບຮອງ ແລະ ການຈ່າຍເງິນປັນຜົນຈາກການດຳເນີນທຸລະກິດປະຈຳປີ 2025. ກົດໝາຍວ່າດ້ວຍວິສາຫະກິດໄດ້ກຳນົດວ່າ ວາລະນີ້ຕ້ອງຜ່ານມະຕິດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ຕໍ່ໄປຂໍເຊີນທ່ານປະທານສືບຕໍ່ດຳເນີນກອງປະຊຸມ. ຂອບໃຈ. ຫາກທ່ານບໍ່ມີທ່ານໃດເນາະ ມີຄຳຖາມ, ຂ້າພະເຈົ້າສະເໜີໃຫ້ກອງປະຊຸມພິຈາລະນາຮັບຮອງການຈ່າຍເງິນປັນຜົນຈາກການດຳເນີນທຸລະກິດປະຈຳປີ 2025. ໃນນີ້ກອງປະຊຸມຈະຕົກລົງມະຕິອະນຸມັດດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ສຳລັບບັນດາທ່ານຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມແບບສ່ອງໜ້າ, ຖ້າຫາກຜູ້ຖືຫຸ້ນທ່ານໃດບໍ່ເຫັນດີ, ກະລຸນາຍົກບັດຂຶ້ນ ເພື່ອໃຫ້ເຈົ້າໜ້າທີ່ຂອງພວກເຮົາໄດ້ໄປເກັບບັດຄະແນນຈາກທ່ານ ແລະ ສຳລັບບັນດາທ່ານທີ່ເຂົ້າຮ່ວມການປະຊຸມແບບອອນລາຍ, ກະລຸນາກົດປຸ່ມເຫັນດີ ຫຼື ບໍ່ເຫັນດີ. ເຈົ້າ, ຂໍເຊີນ. ການນັບຄະແນນສຽງສຳເລັດແລ້ວ, ສະນັ້ນຂ້າພະເຈົ້າຂໍປະກາດຜົນການນັບຄະແນນສຽງອີກເທື່ອໜຶ່ງເນາະ. ໃນວາລະທີສີ່ນີ້ກະເຫັນດີເທົ່າກັບ 100 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ດັ່ງນັ້ນ ຂ້າພະເຈົ້າຂໍສະຫຼຸບວ່າ ກອງປະຊຸມມີມະຕິເປັນເອກະພາບ ຮັບຮອງເອົາການຈ່າຍເງິນປັນຜົນຈາກການດຳເນີນທຸລະກິດປະຈຳປີ 2025 ດ້ວຍຄະແນນເທົ່າກັບ 100 ສ່ວນຮ້ອຍຂອງຈຳນວນສຽງທັງໝົດທີ່ເຂົ້າຮ່ວມກອງປະຊຸມໃນມື້ນີ້. ເຈົ້າ, ສະນັ້ນຂໍເຊີນທ່ານອຳນວຍການໃຫຍ່ສະເໜີວາລະຕໍ່ໄປ.